ລາວ, ກະຊວງສຶກສາທິການ ກິລາ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານທາງແຜນງານບີຄວາເນາະ, ເຊິ່ງໄດ້ເລີ່ມຕົ້ນແຜນຖ່າຍທຳບົດເລື່ອງທີ 4 ຂອງແຜນການໂຄສະນາສົ່ງເສີມການສຶກສາແຫ່ງຊາດ, ນຳພາໂດຍສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ຜະລິດໂດຍສູນໂຄສະນາຂ່າວສານການສຶກສາ ແລະ ກິລາຂອງ ສວສ. ຕອນທີ 4 ນີ້ມີຊື່ວ່າ ບ້ານທີ່ໃຫ້ຄວາມສຳຄັນກັບການສຶກສາ, ເຊິ່ງຈະນຳສະເໜີກ່ຽວກັບການຕອບສະໜອງທີ່ໜ້າປະທັບໃຈ ແລະ ນຳພາໂດຍຊຸມຊົນ ເພື່ອແກ້ໄຂອັດຕາການເຂົ້າຮຽນໃຫ້ທີ່ວ່າຫຼຸດລົງ ແລະ ສະແດງໃຫ້ເຫັນວ່າການຮ່ວມມືກັນຈະສາມາດຮັບປະກັນອະນາຄົດທີ່ດີກວ່າເກົ່າຂອງເດັກນ້ອຍໄດ້ແນວໃດ. ທ່ານນາງປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາຂອງ ສປປ ລາວ ໄດ້ໄປຢ້ຽມຢາມສະຖານທີ່ຖ່າຍທຳໃນມື້ທຳອິດ ເພື່ອສັງເກດການ ແລະ ໃຫ້ກຳລັງໃຈທີມງານຖ່າຍທຳ. ທ່ານໄດ້ຢັ້ງຢືນກ່ຽວກັບຄວາມສຳຄັນຂອງແຜນງານໂຄສະນາສົ່ງເສີມການສຶກສາ ເພື່ອປັບປ່ຽນທັດສະນະຄະຕິກ່ຽວກັບການສຶກສາ. ແຜນການໂຄສະນາຄັ້ງນີ້ແມ່ນເວົ້າກ່ຽວກັບການສ້າງວິໄສທັດຮ່ວມມືກັນ. ເມື່ອຊຸມຊົນເຫັນໄດ້ຄຸນຄ່າແກ່ການຮຽນ, ເດັກນ້ອຍຈະໄດ້ຮັບທັກສະທີ່ວ່າເຂົາເຈົ້າຕ້ອງການ ເພື່ອສ້າງຄວາມຈະເລີນຮຸ່ງເຮືອງ ແລະ ປະເທດຊາດຂອງພວກເຮົາກໍຈະມີຄວາມເຂັ້ມແຂງຂຶ້ນ. ດ້ວຍການສະແດງໃຫ້ເຫັນວ່າ ຄູສອນ, ຄອບຄົວ ແລະ ຊຸມຊົນຈະສາມາດເຮັດວຽກຮ່ວມກັນໄດ້ແນວໃດ ແລະ ພວກເຂົາຈະແນໃສ່ປັບປ່ຽນທັດສະນະຄະຕິ ແລະ ເຮັດໃຫ້ການສຶກສາເປັນບຸລິມະສິດຫຼັກສຳລັບທຸກຄອບຄົວໄດ້ແນວໃດ. ເລື່ອງດັ່ງກ່າວຈະເປັນການຕິດພັນເບິ່ງຕາມຕົວລະຄອນຫຼັກສາມຄົນ ທີ່ມີຊີວິດຂອງເຂົາເຈົ້າໄດ້ປ່ຽນແປງໄປ ຍ້ອນໝູ່ບ້ານຂອງເຂົາເຈົ້າໄດ້ເລືອກທີ່ຈະໃຫ້ການສະໜັບສະໜູນດ້ານການສຶກສາ. ນາງດາວຈະຊ່ວຍວຽກເຮືອນແທນທີ່ຈະໄປໂຮງຮຽນ, ທ້າວພອນເອົາແຕ່ຫຼິ້ນ ແລະ ນາງເປີ້ນຜູ້ທີ່ມີຄວາມພິການທາງຮ່າງກາຍ ບໍ່ໄດ້ລົງທະບຽນເຂົ້າຮຽນ. ນາຍບ້ານໄດ້ຈັດກອງປະຊຸມຮ່ວມກັບຊຸມຊົນ ເພື່ອຍົກໃຫ້ເຫັນເຖິງຜົນກະທົບທາງລົບໃນໄລຍະຍາວ. ຈາກທີ່ວ່າເດັກນ້ອຍບໍ່ໄດ້ໄປໂຮງຮຽນ, ຊຸມຊົນດັ່ງກ່າວໄດ້ແຈ້ງວ່າ ພໍ່ແມ່ຕ້ອງສ້ອມແປງໂຮງຮຽນ, ຄູສອນໃຫ້ຄຳປຶກສາແກ່ຄອບຄົວ, ພໍ່ຊ່ວຍປົກປັກຮັກສາປຶ້ມແບບຮຽນ, ແມ່ເອົາລູກໄປເຂົ້າໂຮງຮຽນ ແລະ ພໍ່ເຖົ້າແມ່ເຖົ້າໃຫ້ການສະໜັບສະໜູນດ້ານການຮຽນຮູ້ຢູ່ເຮືອນ. ຫຼັງຈາກນັ້ນ, ເລື່ອງລາວຈະກ້າວຂ້າມໄປຂ້າງໜ້າ 20 ປີ ເພື່ອສະແດງໃຫ້ເຫັນກ່ຽວກັບຜົນໄດ້ຮັບຂອງການໃຫ້ຄຳໝັ້ນສັນຍາດ້ານການຮຽນຮ່ວມກັນ. ດາວກັບຄືນໄປບ້ານໃນຖານະເປັນນັກສະຖາປະນິກ, ພ້ອມກັບຄືນໄປໃນຖານະເປັນພະຍາບານ, ພອນກັບຄືນເປັນພະຍາບານ ແລະ ເປີ້ນກັບໄປໃນຖານະເປັນຄູສອນ. ເລື່ອງລາວດັ່ງກ່າວຈະສິ້ນສຸດລົງດ້ວຍການແບ່ງປັນເລື່ອງລາວຕ່າງໆຂອງເຂົາເຈົ້າກັບນັກຮຽນລຸ້ນໃໝ່. ການຖ່າຍທຳໄດ້ຈັດຂຶ້ນໃນສະຖານທີ່ຕ່າງໆທັງໝູ່ບ້ານ, ລວມທັງໂຮງຮຽນປະຖົມ, ສວນຂອງໝູ່ບ້ານ, ເຮືອນຂອງຄອບຄົວ, ຮ້ານຂາຍເຝີຂອງທ້ອງຖິ່ນ, ສະຖານທີ່ປະຊຸມຂອງວັດ ແລະ ໂຮງໝໍເມືອງ. ການມີສ່ວນຮ່ວມຂອງທ້ອງຖິ່ນແມ່ນເຂັ້ມແຂງຫຼາຍ. ສະມາຊິກຊຸມຊົນຫຼາຍກວ່າ 80 ຄົນໄດ້ອາສາສະໝັກເຂົ້າຮຽນຮ່ວມການສະແດງເລື່ອງດັ່ງກ່າວ, ພ້ອມກັບນັກຮຽນ ແລະ ຄູສອນເກືອບ 200 ກວ່າຄົນຈາກໂຮງຮຽນທີ່ວ່າເຂົ້າຮ່ວມເນາະ. ອັນນີ້ກໍຖືວ່າເພິ່ນເລີ່ມຖ່າຍທຳຕອນທີ 4 ກ່ຽວກັບການສົ່ງເສີມກ່ຽວກັບການສຶກສາໃຫ້ນັກຮຽນຫັນເຂົ້າມາສູ່ການຮຽນໃຫ້ຫຼາຍຂຶ້ນເນາະ. ຖ້າເພິ່ນກໍຈະເຮັດສະແດງລະຄອນຢູ່ໃນບົດຕ່າງໆ ໃຫ້ເຫັນເຖິງຄວາມສຳຄັນຂອງການຮຽນ.